ດຽວລໍຖ້າອັບເດດ ເຮັດທຸກຂັ້ນລ່າງເນາະ. ນີ້ລະ ປະມານນີ້ເນາະ. ເຈົ້າ ສະບາຍດີ ກ່າວທັກທາຍ FC ທຸກທ່ານເນາະ. ຕອນນີ້ຢູ່ກັບຊ່ອງແຊມ Channel ເນາະ. ມື້ນີ້ຊິມາເຮັດລູກເລື່ອນເນາະ, ບໍ່ໄດ້ອັບຄລິບດົນແລ້ວເນາະ. ແລ້ວກໍຈະມາເຮັດຕົວລູກເລື່ອນເນາະ. ຕົວເສື້ອນີ້ກໍເຮັດມາແຕ່ດົນແລ້ວເນາະ, ອັບລົງແລ້ວ. ຄວາມຄືບໜ້າເນາະ, ມື້ນີ້ຈະມາເຮັດໂຕລູກເລື່ອນເນາະ. ກໍຂໍໂທດເນາະ ທາງສຽງລົບກວນເນາະ. ໂຕນີ້ແມ່ນໂຕຢູ່ທາງໜ້າເນາະ, ທາງໜ້າລູກເນາະ, ໂຕນີ້ເນາະ. ທາງໜ້ານີ້ເລີຍເນາະ. ໂຕນີ້ກໍຈະເປັນເຂັມແທງນີ້ເນາະ. ໂຕນີ້ກໍຈະມາອັບຢູ່ໂຕນີ້. ວັນນີ້ເຮົາຈະມາປາດໜ້າໂຕນີ້ເນາະ, ປາດໜ້າໂຕນີ້ ແລ້ວກໍຈະມາເຊື່ອມເຂົ້າກັບໂຕນີ້ເນາະ, ແລ້ວກໍຈະກຶງໃຫ້ມັນເຂົ້າກັບໂຕນີ້ເນາະ. ເປັນຈັ່ງໃດກໍຕິດຕາມຮັບຊົມໄປພ້ອມກັນເລີຍເນາະ. ເນາະ, ຫຼັງຈາກກຶງເປັນບາເນາະ ມີຊ່ອງວ່າງເນາະ, ເພື່ອໃຫ້ມັນມີຊ່ອງວ່າງໃນການຈະເຊື່ອມຕິດເນາະ. ນີ້ເນາະ ໃຫ້ມັນມີຊ່ອງວ່າງໃນການຍຶດຕິດເນາະ, ຍຶດຕິດກັບໂຕນີ້ເນາະ. ໂຕນີ້ໜ້າຈະບໍ່ໄດ້ ກຶງບໍ່ໄດ້ແລ້ວເນາະ. ດຽວຈັກໜ້ອຍຈະເອົາຫີນເຈ້ຍປາດໜ້ອຍໜຶ່ງເນາະ. ພໍຫີນເຈ້ຍປາດໜ້ອຍໜຶ່ງເນາະ ຈະມີຊ່ອງວ່າງເລີຍ. ດຽວຈະມາເຊື່ອມຕິດເນາະ, ເຊື່ອມຕິດໜ້ອຍໜຶ່ງເນາະ.ນີ້ເນາະ ຫຼັງຈາກທີ່ເຮົາເຊື່ອມເນາະ ເຊື່ອມແລ້ວ ດຽວເຮົາຈະໄປຂຶ້ນເຄື່ອງກຶງເລີຍເນາະ ກຶງໃຫ້ມັນໄດ້ຕາມຄວາມຍາວທີ່ເຮົາມັກ ແລ້ວກໍໃຫ້ມັນໄດ້ຂະໜາດເຂົ້າກັບຕົວເສື້ອມັນເລີຍເນາະ. ນີ້ເຮົາມາວັດເອົາຄວາມຍາວໂຕນີ້ກ່ອນເນາະ ຄວາມຍາວທີ່ເຮົາຢາກໄດ້ເນາະ ປະມານນີ້ເດ້ ກໍຈະເອົາປະມານ 10 ເຊັນເຄິ່ງເນາະ ປະມານ 11 ເຊັນນີ້ແຫຼະ. 10 ເຊັນ 11 ເຊັນນີ້ເນາະ. ຈະວັດຢູ່ຕົງນີ້ເນາະ. ຊິເອົາສ່ຳນີ້ເດີຂ້ອຍ ແລ້ວກໍໝູນປ້ອມນີ້ໄປມາກຈຸດເນາະ ມາກຈຸດທີ່ເພື່ອເຮົາຈະກຶງໄປຮອດນັ້ນເນາະ. ໂອເຄແລ້ວເນາະ ດຽວຊິຕັດເນາະ. ໂອເຄເນາະ ໄດ້ລະ ໂຕນີ້ ດຽວລໍຖ້າອັບເດດໂຕໃໝ່. ໂອ້ຍ ດຽວລໍຖ້າອັບເດດເຮັດພວກຂ້າງລ່າງເນາະ. ນີ້ລະ ປະມານນີ້ເນາະ. ແລ້ວກໍຈະເຮັດໂຕຂ້າງລ່າງໂຕນັ້ນໃສ່ເນາະ. ໂອເຄ ຂອບໃຈທີ່ຕິດຕາມຮັບຊົມເນາະ. ຮ້ອນນະ. ນີ້ເນາະ ພໍເຮົາເຮັດໂຕນັ້ນໄດ້ແລ້ວເນາະ ເຮົາຈະສອດກຽມແທງຂຶ້ນມາເນາະ ຈະປະມານນີ້ເນາະ.